ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຕິດຕາມຊົມຂ່າວຈາກສະຖານີໂທລະພາບແຂວງເຊກອງ. ຮອງເລຂາພັກແຂວງເຊກອງໂອ້ລົມນັກສຶກສາລາວທີ່ກຳລັງສຶກສາຮ່ຳຮຽນຢູ່ແຂວງກວາງນາມ ສາທາລະນະລັດສັງຄົມນິຍົມຫວຽດນາມ. ໃນໂອກາດທີ່ທ່ານນາງ ຈັນຫອມ ມະຫາໄຊ ຮອງເລຂາພັກແຂວງເຊກອງ ໄດ້ເຄື່ອນໄຫວ ແລະ ເຂົ້າຮ່ວມພິທີພົບປະສົນທະນາກັບການນຳແຂວງ ແລະ ນັກສຶກສາລາວທີ່ກຳລັງສຶກສາຮ່ຳຮຽນຢູ່ແຂວງກວາງນາມ ສາທາລະນະລັດສັງຄົມນິຍົມຫວຽດນາມ ໃນວັນທີ 1 ທັນວາ 2022 ຢູ່ທີ່ໂຮງແຮມບານແທັກ ແຂວງກວາງນາມ. ທ່ານຮອງເລຂາພັກແຂວງເຊກອງກໍໄດ້ຖືໂອກາດນີ້ໂອ້ລົມຕໍ່ນັກສຶກສາລາວວ່າ ການສຶກສາຮ່ຳຮຽນແມ່ນຂັ້ນໄດສູ່ຄວາມກ້າວໜ້າ ແລະ ຄວາມກ້າວໜ້າແມ່ນຂັ້ນໄດສູ່ຄວາມມັ່ງມີຜາສຸກ. ຜູ້ທີ່ໄດ້ມາຮຽນຢູ່ແຂວງກວາງນາມນີ້ ແມ່ນເປັນຜູ້ທີ່ໂຊກດີ ເພາະມີຄູສອນທີ່ມີປະສົບການຫຼາຍ, ສອນດີສອນເກັ່ງ ແລະ ມີການນະໂຍບາຍທີ່ດີຕໍ່ນັກສຶກສາລາວ. ສະນັ້ນ ລູກຫຼານສຶກສາທຸກຄົນຕ້ອງຕັ້ງໜ້າສຶກສາຮ່ຳຮຽນ, ກະຕືລືລົ້ນຄົ້ນຄວ້າ, ຮຽນຮູ້ວິທະຍາສາດເຕັກນິກຕາມສາຂາທີ່ຕົນເລືອກຮຽນໃຫ້ເກັ່ງ. ນອກຈາກນັ້ນກໍໃຫ້ຮຽນຮູ້ສິ່ງໃໝ່ໆທີ່ຢູ່ຮອບຕົວ ເພື່ອນຳໄປໝູນໃຊ້ເຂົ້າໃນການດຳລົງຊີວິດພາຍຫຼັງທີ່ຮຽນຈົບ. ຄຽງຄູ່ກັບການສຶກສາຮ່ຳຮຽນວິຊາຄວາມຮູ້ຕ່າງໆແລ້ວ, ຕ້ອງຝຶກຝົນຫຼໍ່ຫຼອມຄຸນສົມບັດສິນທຳປະຕິບັດຂອງຕົນ, ປະຕິບັດລະບຽບວິໄນຂອງໂຮງຮຽນໃຫ້ເຂັ້ມງວດ, ສາມັກຄີຮັກແພງໝູ່ຄູ່, ຮຽນຮູ້ ແລະ ເຄົາລົບລະບຽບກົດໝາຍບ້ານເມືອງຂອງປະເທດຫວຽດນາມ. ທ່ານນາງ ຈັນຫອມ ມະຫາໄຊ ຮອງເລຂາພັກແຂວງເຊກອງ ໂອ້ລົມຕື່ມວ່າ ການສຶກສາຮ່ຳຮຽນທຸກສາຂາວິຊາ ບໍ່ສະເພາະແຕ່ເຮັດວຽກນຳການຈັດຕັ້ງພາກລັດເທົ່ານັ້ນ, ແຕ່ການສຶກສາຮ່ຳຮຽນເພື່ອເປັນຄວາມຮູ້ໃນການປະກອບອາຊີບ ແລະ ສາມາດປະກອບສ່ວນສ້າງສາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງ.